ຫັນນັ່ງລົດແບບນີ້ ທຸກຄົນວ່າເຮົາຊິໄປໃສກັນດີ? ມື້ນີ້ເຮົາຊິພາກັນໄປດິນເນີນອກບ້ານເຮີ. ຫຼາຍໆຄລິບອາດຊິບໍ່ເຫັນການເດີນທາງຂອງສາເນາະທຸກຄົນ. ມື້ນີ້ເຮົາຊິພາອອກນອກຫ້ອງກ່ອນເດີ. ມື້ນີ້ກໍເປັນມື້ທີ່ພິເສດເນາະທຸກຄົນ ເປັນມື້ວັນເສົາ ພາກັນອອກນອກບ້ານ ໄປຫາກິນໝູກະທົງໝູກະທະກັນກ່ອນເດີ. ວ່າແລ້ວກໍມາຮອດຮ້ານພໍດີທຸກຄົນ. ເບິ່ງດູເຄື່ອງໝູກະທະຂອງເຂົາກໍຫຼາກຫຼາຍຫຼາຍອັນ ຈັກອີ່ຫຍັງອີ່ຢ່າງ ຂ້ອຍກໍບໍ່ຮູ້ຈັກຊື່ມັນດອກ. ອັນນີ້ເຮົາກໍມາຊ້າໜ້ອຍໜຶ່ງເນາະທຸກຄົນ ເພາະວ່າເຮົາເລີກງານ 2 ທຸ່ມແລ້ວເຮົາຈຶ່ງໄດ້ມາ. ມາກໍຂອງກໍແບບວ່າຍັງເຫຼືອໜ້ອຍຢູ່ນາ. ມີຄົບທຸກຢ່າງ ທັງສະໄບນາງເລີຍທຸກຄົນ ສະໄບນາງ ທັງຕັບ ທັງເນື້ອ ທັງກຸ້ງ ທັງປາໝຶກ ແລ້ວກໍຈັກປາອີ່ຫຍັງດອກ ບໍ່ຮູ້ຈັກຊື່ມັນ ເພາະວ່າມັນມີແຕ່ເນື້ອ ບໍ່ເຫັນໂຕມັນ ບໍ່ຮູ້ວ່າປາອີ່ຫຍັງ. ເນື້ອກໍມີເນື້ອໝູ ເນື້ອໄກ່ ເນື້ອທຸກຢ່າງມີໝົດຈ້າທຸກຄົນ ບໍ່ມີແຕ່ເນື້ອຈໍລະເຂ້. ດົນໆເຮົາຊິໄດ້ອອກນອກບ້ານເທື່ອໜຶ່ງເນາະທຸກຄົນ. ມາກໍຈັດໜັກຈັດເຕັມໄດ້ແລ້ວ ອີ່ຫຍັງກໍຕັກເອົາຕັກເອົາເລີຍຈ້າທຸກຄົນ. ນີ້ກໍເປັນສະໄບນາງທີ່ສາຕັກເອົາກໍໄດ້ ຕັກອີ່ຫຍັງກໍຈົນເຕັມຈານເລີຍທຸກຄົນ ເຮັດຄືຊິກິນໝົດນີ້ໄດ໋. ຕອນຕັກກໍຕັກເອົາຕັກເອົາ ບັດໄປກິນນີ້ແລ້ວທຸກຄົນເອີຍ ກິນກໍຊິຈົນຊິບໍ່ໝົດ. ອັນນີ້ກໍຊິເປັນແຟນສາເນາະທຸກຄົນ ໃຫ້ເພິ່ນມາຈັບເອົາ ໄປນັ່ງກະປອກຢູ່ແຕ່ໂຕະ ຜູ້ບໍ່ສົນໃຈເລີຍ ຊິມາເອົາຂອງອີ່ຫຍັງກໍບໍ່ມາເອົາ ຈົນໄດ້ເອີ້ນ ເຮີ້ຍໆໆ ມາເອົາຂອງ ມາເອົາຂອງ ຈຶ່ງໄດ້ລຸກງ່ອງແງ່ງມາທຸກຄົນເອີຍ. ສາວ່າບໍ່ຮູ້ຈັກອີ່ຫຍັງ ອັນທີ່ສາຄີບເອົານີ້ກໍຈັກບໍ່ຮູ້ວ່າມັນຄືອີ່ຫຍັງ ສາກໍຄີບເອົາຄີບເອົາໄປຊື່ໆຫັ້ນນາ ບັດໄປກິນນະເນື້ອມັນຊິນິ້ມໆ ບໍ່ຮູ້ວ່າອີ່ຫຍັງ ບໍ່ເຄີຍກິນຈັກເທື່ອ ກໍເລີຍລອງເອົາໄປກິນເບິ່ງນະທຸກຄົນ. ໄປນະກິນຢູ່ຜູ້ດຽວເຕັມຈານນັ້ນທຸກຄົນ. ແລະແລ້ວກໍຍັງບໍ່ພໍໄດ້ຂອງທີ່ເພິ່ນຢາກໄດ້ ກໍເລີຍເດີນມາຈັບເອົາຈານອີກອັນໜຶ່ງ ມາຕັກເອົາອີກແລ້ວຈ້າທຸກຄົນ. ມາເອົາອີ່ຫຍັງວະຕິ ມາເອົາປາໝຶກຈ້າ. ປາໝຶກກໍມາຊ້າ ຍັງເຫຼືອແຕ່ຂີ້ເລີະເຂົາທຸກຄົນເອີຍ ເຫຼືອແຕ່ໂຕເລັກໂຕນ້ອຍ ໂຫກຸດໂຫຂາດໝົດແລ້ວ ແຕ່ກໍເອົາຄືເກົ່ານັ້ນລະ. ເຮີ້ຍ ມັນມີຊ່ຳນີ້ກໍກິນຊ່ຳນີ້ໄປກ່ອນເນາະທຸກຄົນ. ຫຼັງຈາກເອົາປາໝຶກແລ້ວ ເຮົາກໍມາຕໍ່ໃສ່ກຸ້ງເລີຍທຸກຄົນ. ອັນນີ້ກໍຂອງມັກສາຢູ່ແລ້ວ ເຕັມຈານນີ້ກໍສ່ຳວ່າກິນຜູ້ດຽວນັ້ນແຫຼະທຸກຄົນເອີຍ ທັງສະໄບນາງ ທັງອີ່ຫຍັງຂາວໆນັ້ນນະ ສາກິນຜູ້ດຽວໝົດເລີຍ. ຫຼັງຈາກທີ່ເຮົາເອົາກຸ້ງເອົາປາໝຶກອີ່ຫຍັງແລ້ວ ເຮົາກໍມາເອົາຜັກເລີຍຈ້າທຸກຄົນ. ຜັກກໍມີຊ່ຳນີ້ແລ້ວ ອັນນີ້ກໍເປັນເສັ້ນແກ້ວ ເສັ້ນວຸ້ນເສັ້ນນະຈ້າທຸກຄົນ. ມາຊ້າອີ່ຫຍັງກໍຍັງເຫຼືອໜ້ອຍເນາະທຸກຄົນ ຍັງເຫຼືອຜັກບົ້ງໜ້ອຍດຽວເນາະ ເຮົາກໍເອົາໄປໝົດເລີຍ. ຫຼັງຈາກນັ້ນເຮົາກໍມາເອົາຖ້ວຍເອົາຈານໄປເລີຍຈ້າທຸກຄົນ. ມາເບິ່ງດູໂຕະເຮົາເຕັມອາຍະເລີຍຈ້າທຸກຄົນ ເບິ່ງດູ. ໂອ້ຍ ກິນຈົນບໍ່ໝົດເດີທຸກຄົນ. ອ້າຍຄົນໄທຄົນໜຶ່ງກໍເອົານ້ຳຈິ້ມ ກໍເອົາຄົນລະສອງຖ້ວຍ ສອງຖ້ວຍທຸກຄົນ. ແຕ່ຖ້າກິນບໍ່ໝົດຖ້ວຍໜຶ່ງ ເຂົາຊິປັບຖ້ວຍລະ 20 ບາດໄດ໋ ເພິ່ນເວົ້ານະໄດ໋ທຸກຄົນເອີຍ. ປ້າຍເຂົາຕິດເບາະຫັ້ນນາ. ຫຼັງຈາກນັ້ນສາກໍຊິໄປເອົາພິກກັບກະທຽມມາໄດ໋ທຸກຄົນເອີຍ ເພາະວ່າອ້າຍເພິ່ນເອົາມາບໍ່ຄົບຫັ້ນນາ ສາກໍຕ້ອງໄດ້ເດີນໄປເອົາ ເພາະວ່າສາມັກກິນກະທຽມຫັ້ນນາ. ໄປກັບແຟນເຮົາຕ້ອງບໍລິການໂຕເອງໄດ໋ທຸກຄົນເອີຍ ບໍ່ມີໄດ໋ເຂົາຊິມາບໍລິການໃຫ້ເຮົານາ. ນັ່ງດອງໆໆມາ ກໍໄປໄດ້ເວລາກິນແລ້ວຈ້າທຸກຄົນ. ໝໍນີ້ແຫຼະ ໝໍເສື້ອຂາວນີ້ແຫຼະ ແຟນເຮົາທຸກຄົນ ມາກໍໄດ້ແຕ່ນັ່ງຢູ່ຊື່ໆເນາະ ອ້າຍໂນດເອີຍ. ບໍ່ມີຊິບໍລິການໃຫ້ແຟນນາ ອັນນີ້ຊິໃຫ້ແຟນບໍລິການໃຫ້ໂຕເອງ ໂຕເອງເປັນຜູ້ຊາຍແທນທີ່ຊິເດີນໄປເອົານັ້ນອັນນີ້. ອັນນີ້ກໍຊິເປັນອ້າຍຄົນໄທເດີທຸກຄົນ. ອ້າຍຄົນໄທມາແຕ່ໃສວະຕິ ກໍອ້າຍທີ່ຢູ່ໂຮງງານດຽວກັນນັ້ນແຫຼະ ຊື່ອ້າຍຢາ ໄປໃສມາໃສກໍມີແຕ່ເພິ່ນນີ້ແຫຼະພາໄປນະທຸກຄົນ. ມາກິນໝູກະທະກະເອີ້ນຊວນເພິ່ນ ພາໄປກິນໝູກະທະແດ່ ພາໄປກິນໝູກະທະແດ່ ເພິ່ນກໍໄດ້ນອນແລ້ວ ນອນແລ້ວກໍຕ້ອງໄດ້ພາໄປຄືເກົ່ານັ້ນລະຈ້າທຸກຄົນ. ເບິ່ງດູບາດເພິ່ນມານັ່ງກໍນັ່ງຢູ່ໃຕ້ພັດລົມ ເອົາເລີຍ ພັດໄປໃສ່ເພິ່ນວືດໆໆເລີຍຈ້າ. ໃຫ້ມານັ່ງຂ້າງດຽວກັນສາມຄົນ ເພິ່ນກໍບໍ່ມາ ເພິ່ນວ່ານັ່ງນີ້ແລ້ວ ນັ່ງນີ້ແລ້ວ ໄດ້ແລ້ວ ໄດ້ແລ້ວ. ເບິ່ງດູໜ້າເພິ່ນນະ ເບິ່ງຊິຄືຊິບໍ່ໄດ້ ແຕ່ບໍ່ຍອມໄປຂ້າງດຽວກັນ. ເພິ່ນກິນກໍບໍ່ຄ່ອຍກິນຫຼາຍດອກທຸກຄົນເອີຍ ກິນນິດໆໜ້ອຍໆ ເພິ່ນກໍອີ່ມແລ້ວ. ບາດເຮົາລະຍັດເຂົ້າຍັດເຂົ້າ ຂອງເຫຼືອກໍຢ້ານແຕ່ມັນໄດ້ຈ່າຍຕັງຫັ້ນນະທຸກຄົນ ເພາະວ່າເຂົາຊິປັບເດ້ ຖ້າເຮົາກິນເຫຼືອນະ ເພາະວ່າມັນເປັນບຸບເຟນະ ບຸບເຟຢູ່ນີ້ກໍໂຫລະ 259 ບາດນີ້ແຫຼະທຸກຄົນເອີຍ ຖ້າຈຳບໍ່ຜິດ ຄືວ່າປະມານນີ້ແຫຼະຈ້າ. ເພິ່ນກໍໄດ້ຫຼົບໄປຫຼົບມານີ້ແຫຼະ ເພິ່ນຫຼົບຄວັນເດ້ເນາະທຸກຄົນ. ພາກັນກິນໄປແລ້ວກໍເວົ້າໄປກໍມ່ວນໆ ເບິ່ງກໍຊົນນ້ຳວິນຕ້ອຍໆໆແຕ້ວແລ້ວ. ໝ່ອງເຮົາໄປກິນນີ້ກໍຢູ່ໃກ້ໆນີ້ແຫຼະທຸກຄົນເອີຍ ຂີ່ລົດບໍ່ພໍນາທີກໍຮອດແລ້ວ ແຕ່ວ່າມັນໄດ້ຢູເທີນກໍເລີຍໄກ ຖ້າບໍ່ຢູເທີນກໍຄືຮອດໄວໆ. ອັນແຟນກໍບໍ່ໄດ້ຮູ້ໃຈໄດ໋ ແມ່ນເມຍຢາກກິນອັນຜັກກໍບໍ່ເອົາໃສ່ໃຫ້ ຈົນທ້າວອ້າຍເພິ່ນບອກວ່າ ຜັກໃສ່ແດ່ ແນວເມຍມັກນະເອົາໃສ່ແດ່. ນັ່ງເຊີຍຢູ່ທຸກຄົນເອີຍ ບໍ່ໄດ້ອັນເທກແຄດູແລເມຍເລີຍຈ້າ. ຄືວ່າແຫຼະເນາະທຸກຄົນ ດຽວນີ້ມັນຈືດມັນຈາງແລ້ວເດ້ ຢູ່ນຳກັນມາດົນແລ້ວຫັ້ນນະ. ຕອນແລກເຊີອີ່ຫຍັງກໍໃຫ້ ແກະກຸ້ງກໍແກະໃຫ້ ບາດດຽວນີ້ຫັ້ນນະ ໃຫ້ເຮົາແກະໃຫ້ກຸ້ງກໍໄດ້. ຫຼຽວເບິ່ງໂນດກໍເຮັດແຕ່ແໝ່ມປ້ານສາລີ ເພື່ອໃຜແດ່ເຄີຍເບິ່ງໜັງສາລີນະທຸກຄົນ. ສາກໍມັກກິນແທ້ໆ ກຸ້ງນະທຸກຄົນ ກຸ້ງຈານໜຶ່ງນະ ສ່ຳວ່າສາກິນຢູ່ຜູ້ດຽວ ສອງຄົນກັບແຟນນັ້ນແຫຼະ. ອ້າຍຄົນໄທເພິ່ນກິນແຕ່ປາເດ້ທຸກຄົນ ເພິ່ນກິນແຕ່ເນື້ອປາ ວ່າກຸ້ງກໍບໍ່ກິນ ກິນໂລດ ກິນໂລດ. ອັນທີ່ເພິ່ນກິນນະ ເນື້ອປາກັບເນື້ອໝູສາມຊັ້ນຫັ້ນນະ ບັດເພິ່ນເອົາ ອົາເນີມານະສອງຈານທຸກຄົນ ບໍ່ມີໃຜກິນເລີຍບາດນີ້ນະ. ບາດພໍຊິອີ່ມແລ້ວ ບາດນີ້ນະບໍ່ມີຄົນກິນ ສາກໍຈຳເປັນໄດ້ກິນຢູ່ຜູ້ດຽວທຸກຄົນ ອີ່ມແລ້ວກໍຍັດເຂົ້າຍັດເຂົ້າ. ແຕ່ວ່າສາກໍຍອມຮັບເດ້ວ່າສານີ້ກິນຫຼາຍໆເດ້ທຸກຄົນ ຍັດເຂົ້າຍັດເຂົ້າເທົ່າໃດກໍຍັງຍັດເຂົ້າໄດ້ຢູ່ຫັ້ນນະ ບໍ່ມີວ່າເຕັມຈັກເທື່ອເລີຍ. ອັນນີ້ກໍຊິເປັນຄັ້ງແລກຂອງສາທີ່ໄດ້ມາກິນຢູ່ຮ້ານນີ້ທຸກຄົນ ເພາະວ່າບໍ່ໄດ້ຄ່ອຍອອກໄປໃສ ຢາກກິນໝູກະທະກໍໂທໃຫ້ເຂົາມາສົ່ງຮອດຫ້ອງທຸກຄົນ. ມື້ນີ້ກໍຖືວ່າໂອກາດດີໄດ້ອອກໄປກິນໝູກະທະຢູ່ຂ້າງນອກຫ້ອງ ມັນກໍບັນຍາກາດມັນກໍແຕກຕ່າງຈາກຢູ່ຫ້ອງຢູ່ດອກເນາະທຸກຄົນ. ຢູ່ຮ້ານເພິ່ນກໍມີທັງຂອງສົ້ມຂອງຫວານຂອງຄາວໃຫ້ກິນທັງໝົດເລີຍ ລວມໃຫຍ່ 259 ບາດ. ລູກຄ້າເພິ່ນກໍຫຼາຍໆເດ້ທຸກຄົນ ຍ່າງໄປຍ່າງມາແຊວໆຢູ່ທຸກຄົນເອີຍ. ຂ້ອຍລະອອນຊອນເຂົາຂາຍຂອງຢູ່ພີ້ ຂາຍແນວໃດກໍໄດ້ຂາຍ ເປັນຕາສະອອນທຸກຄົນເອີຍ. ລູກຄ້າກໍເຂົ້າອອກເຂົ້າອອກແຊວໆຢູ່ທຸກຄົນເອີຍ. ຢູ່ພີ້ນະເປັນຕາສະອອນ ຂາຍຢູ່ໃສກໍມີແຕ່ຄົນ ມີແຕ່ລູກຄ້າທັງໝົດ. ຂາຍແນວນີ້ມັນກໍພໍຂາຍແລ້ວເນາະທຸກຄົນ ຂາຍໂມນຂາຍມັນໄດ້ແນວຂາຍແບບນີ້ນະ. ຕອນນີ້ສາກໍຫິວນຳ ແລ້ວກໍບໍ່ຮູ້ວ່າຊິໄປເອົາຢູ່ໃສເດ້ທຸກຄົນ. ເຂົາກໍນັ່ງກິນນຳມຶນນຳເມົາ ກໍບໍ່ສົນໃຈນຳສາເລີຍ. ຢາກກິນນຳກໍບໍ່ໄດ້ກິນ ຄັນບໍ່ໄປເອົາເອງນະທຸກຄົນ. ແຟນເຮົາກໍໄດ້ ໃຊ້ໃຫ້ໄປເອົານຳ ກໍມີແຕ່ບອກວ່າບໍ່ຮູ້ ບໍ່ເຄີຍມາ ບໍ່ເຄີຍເຮັດວ່າຊັ້ນ. ເອົາ ເຮົາກໍບໍ່ເຄີຍມາຄືກັນນັ້ນແຫຼະ ໄປເອົາຢູ່ໃສ. ເວົ້າແລ້ວກໍຢູ່ພີ້ກໍສະບາຍເດ້ທຸກຄົນ ເຂົາໃຊ້ແກັສເລີຍ ກິນໝູກະທະກໍໄດ້ ຈະໄດ້ຄ່ອຍຈະໄດ້ແຮງກໍເຮົາກໍປິດກໍເປີດຍ້ອມເອົານະທຸກຄົນ ສະບາຍຄັກ. ທີ່ລຸກຂຶ້ນໄປແບບນີ້ບໍ່ໄດ້ມີອີ່ຫຍັງດອກ ຄິດຢ້ານເຕົາລະເບີດນະ ບໍ່ພໍຊິວິ່ງທັນຫັ້ນນະ ຖ້າວ່ານັ່ງຢູ່ຢ້ານຊິວິ່ງບໍ່ທັນ ກໍເລີຍເຮັດລຸກໄປສ່ອງເບິ່ງ ທີ່ແທ້ຊິຢ້ານວິ່ງໜີບໍ່ທັນຫັ້ນນະ ມັນເປັນແຜນເພິ່ນວ່າ ເຮີໆ. ພໍແຕ່ແຟນຍ້ອມແລ້ວກໍມານັ່ງກິນຕ້ອງຕ້ອຍຕ້ອງຕ້ອຍຄືເກົ່ານັ້ນລະ ເຮີໆ. ເວລາກິນກໍບໍ່ຢາກລຸກໄປໃສເດ້ ຂ້ອຍນະຢາກນັ່ງກິນຢູ່ຫັ້ນຄືເກົ່າຫັ້ນນະ. ເບິ່ງ ຂະໜາດຍ້າຍກ້ອງກໍຍັງໃສ່ໃຫ້ແຟນໄປເອົາຫັ້ນນະ. ດຽວນີ້ສາກໍຕຸ້ຍ ຕຸ້ຍຄັກຕຸ້ຍແນ່ທຸກຄົນເອີຍ ນ້ຳໜັກຈະຮອດ 60 ແລ້ວ ເບິ່ງແຕ່ກິນກໍຮູ້ເນາະວ່າເປັນອີ່ຫຍັງຄືນ້ຳໜັກຄືຂຶ້ນ. ກິນຫຼາຍປານນີ້ບໍ່ໃຫ້ຂຶ້ນໄດ້ຈັ່ງໃດ ກິນຈົນໄດ້ປົດກະດຸມຢູ່ນະທຸກຄົນ. ເອົາ ຄິດເອົາເບິ່ງວ່າກິນຈັກຊິກິນຊ່ຳໃດ ກິນຈົນກິນໄປບໍ່ເປັນພຸ້ນນະ. ຄຳແນວຕັກມາຫຼາຍເນາະທຸກຄົນ ຕອນຕັກມາເສີດຂຶ້ນ ຕອນຫິວເສີດຄືຊິບໍ່ອີ່ມນັ້ນແຫຼະ. ເວລາສາພາກເສງກໍມັນຊິແບບວ່າດິນພັນກັນເດ້ຫັ້ນນະທຸກຄົນເອີຍ. ເວົ້າກໍແບບເວົ້າຜິດເວົ້າພາດຫັ້ນນະ ມັກເວົ້າຜິດເປັນແທ້ໃດສານະທຸກຄົນເອີຍ. ທຸກຄົນ ລືມບອກໄປເລີຍ ເປັນອີ່ຫຍັງເຮົາຈຶ່ງໄດ້ມາພາກເສງມື້ນີ້ ຄລິບກໍຍາວໆທຸກຄົນ. ເປັນອີ່ຫຍັງເຮົາຈຶ່ງໄດ້ມາພາກເສງວ່າຕິ ເພາະວ່າໝ່ອງທີ່ເຮົາໄປນະມັນມີສຽງເພງຫັ້ນນະທຸກຄົນ ຢ້ານມັນຕິດລິຂະສິດເຂົາຫັ້ນນະ ກໍເລີຍໄດ້ມາພາກເສງເອົາ. ກິນໄປກິນມາວ່າຄິດແນວໃດ ຈັ່ງຢາກໄປໝູນກ້ອງ ໝູນແບບບໍ່ໄດ້ຕັ້ງໄມ້ຫັ້ນນະທຸກຄົນ ໝູນໄປເລີຍນະ ມັນກໍໄດ້ປິ່ນຫົວລົງແບບນີ້ແຫຼະທຸກຄົນເອີຍ ເຮີໆ ແຕ່ໂຫຄັກ ເຮັດອີ່ຫຍັງກໍບໍ່ເບິ່ງບໍ່ແຍງເນາະທຸກຄົນ. ເບິ່ງດູຊະນະ ຈັກຫາຍເພື່ອຫາຍເປັນແທ້ໃດ ຫາຍໂຜ ຕອນນີ້ແຕ່ລະຄົນກໍເລີ່ມອີ່ມແລ້ວທຸກຄົນເອີຍ ເລີ່ມກິນຊາເຮົາຊາເຮົາແລ້ວຈ້າ. ບໍ່ຄືຕອນມາທຳອິດເດ້ທຸກຄົນ ຜູ້ໃດກໍຟ້າວຕັກເຂົ້າຕັກເຂົ້າໂລດ ໂດຍສະເພາະແມ່ນສາ ກິນກໍຢາກກັດຮອດໄມ້ຖູພຸ້ນແລ້ວ. ໄມ້ຖູແມ່ນຫຍັງວ່າຕິ ເຮີໆ ບ້ານເຂົາເອີ້ນໄມ້ຖູ ປະເທດໄທກໍເອີ້ນຕະກຽບນັ້ນລະຈ້າ. ຫຼາຍສິ່ງຫຼາຍຢ່າງທີ່ສາມາຢູ່ນີ້ແຫຼະ ສາເວົ້າໄປນະ ບາງຄົນກໍບໍ່ເຂົ້າໃຈ ເພາະວ່າສາເວົ້າເປັນພາສາຜູ້ໄທຫັ້ນນະ ເວົ້າເປັນພາສາຜູ້ໄທ ແຖມຍັງເວົ້າບໍ່ຄ່ອຍຊັດອີກຫັ້ນນະທຸກຄົນເຮີໆ. ວ່າແຕ່ມາຢູ່ປະເທດໄທ ຢູ່ປະເທດລາວ ຖ້າເຂົ້າໄປຢູ່ຕົວເມືອງກໍສາເວົ້ານະ ຄົນອື່ນຈະບໍ່ຄ່ອຍເຂົ້າໃຈປານໃດເນາະທຸກຄົນ. ເຮົາໄປຢູ່ໃນຕົວເມືອງຢູ່ໃນລາວກໍເວົ້າເປັນພາສາຜູ້ໄທ ເຂົາພາເວົ້າລາວເນາະທຸກຄົນ. ຈັກປັບແນວໃດ ທຳນອງສຽງມັນກໍຊິເວົ້າບໍ່ເປັນຫັ້ນນະທຸກຄົນ. ພະຍາຍາມຊິເວົ້າໃຫ້ຄົນອື່ນເຂົ້າໃຈຢູ່ ແຕ່ວ່າຄືວ່ານັ້ນແຫຼະ ສາກໍເວົ້າແບບວ່າ ເຄີຍເວົ້າແບບນີ້ແລ້ວຫັ້ນນະ ດັດຈະລິດ ດັດສຽງບໍ່ເປັນ ບໍ່ແມ່ນດັດຈະລິດ ເຮີໆ. ໃນຂະນະທີ່ຂ້ອຍພາກສຽງຢູ່ນັ້ນ ໝາກໍໄດ້ເຫົ່າງົກໆໆໆ ຈັກສຽງອີ່ຫຍັງອີ່ຫຍາທຸກຄົນ. ຈິເກັນກໍພໍຈິເກັນ ຈິເກັນກໍຮ້ອງຈອກໆໆໆຢູ່ ມາທັກຂ້ອຍວ່າເວົ້າອີ່ຫຍັງ ເວົ້າອີ່ຫຍັງ ປະມານນີ້ແຫຼະນະ. ມັນກໍຄົງຄິດວ່າຄືເວົ້າບໍ່ແລ້ວຈັກເທື່ອແທ້ ເວົ້າແຕ່ດົນແລ້ວຄືຍັງບໍ່ຊຸດບໍ່ໂຊຢູ່ເຊະ ຄວາມເວົ້າຂອງເຈົ້ານາ. ມັນອາດຊິຄິດໃນໃຈມັນວ່າ ເວົ້າໃຫ້ກູເຂົ້າໃຈແດ່ ອັນນີ້ຊິເວົ້າຜິດເວົ້າຖືກຢູ່ ຈັກເວົ້າອີ່ຫຍັງ ມັນຊິເວົ້າປະມານນີ້ແຫຼະທຸກຄົນ. ເຮັດແນວໃດຊະເນາະ ຄລິບມັນຍາວ ໝູນກ້ອງໄປທາງນັ້ນ ໝູນກ້ອງໄປທາງນີ້ ກໍຍັງບໍ່ອີ່ມຈັກເທື່ອ ເວົ້າເລື່ອງກິນນີ້ກໍໄດ້. ຕອນນີ້ກໍຄືຂອງມັນເລີ່ມເຫຼືອແລ້ວທຸກຄົນ ເຂົາກໍຊິຍາດໆໃຫ້ສາແລ້ວຈ້າ. ອ້າຍຄົນໄທກໍເຊົາກິນແລ້ວ ເຊົາກິນກ່ອນໝູ່. ເພິ່ນອີ່ມແລ້ວກໍເພິ່ນກໍໄປຕັກໄອຕິມກິນໝົດສອງແທ່ງພຸ້ນໃດ໋ ອ້າຍຄົນໄທນີ້ເດີຄົນ. ຂອງທີ່ກິນບໍ່ໝົດກໍເຮົາວ່າໃຫ້ກິນຊ່ອຍກັນ ເພິ່ນກໍວ່າບໍ່ກິນ ບໍ່ກິນ ຄັນກິນບໍ່ໝົດກໍບໍ່ຕ້ອງບັງຄັບຕົວເອງ ເພິ່ນວ່າໃດ໋. ສານີ້ບໍ່ຍອມໃຫ້ປັບງ່າຍໆດອກທຸກຄົນ ມີອີ່ຫຍັງສາກິນໃຫ້ໝົດເລີຍ ບໍ່ຍອມຕາຍທຸກຄົນ ໄປຕາຍເອົາດາບໜ້າວ່າຊັ້ນ. ທ້ອງແຕກດີກວ່າຂອງເຫຼືອ. ເອົາອີກແລ້ວທຸກຄົນ ມັນມາປັບກ້ອງອີກແລ້ວຈ້າ. ຈັກເປັນອີ່ຫຍັງທ່ຽວປັບແຕ່ກ້ອງເອີຍ. ກິນໄປກິນມາກໍຫິວນ້ຳແລ້ວຈ້າທຸກຄົນ. ບັດນີ້ເຮົາກໍຊິໄປເອົານ້ຳເດ້ທຸກຄົນ. ນ້ຳນີ້ກໍຄືຟຣີເດ້ຈ້າ. ນ້ຳກໍຈັກນ້ຳອີ່ຫຍັງແດ່ ເຮົາກໍປະສົມກັນໄປໝົດເລີຍ. ຈັກນ້ຳແຕງໂມ ຈັກນ້ຳອີ່ຫຍັງ ເຮົາກໍປະສົມປົນເປກັນໄປ. ແຕ່ວ່າໄປກິນກໍມັນກໍແຊບດີເດ້ທຸກຄົນ ໂດຍສະເພາະນ້ຳສີຟ້າອັນນີ້. ນ້ຳໂຕນີ້ບໍ່ຮູ້ວ່າເຂົາເອີ້ນອີ່ຫຍັງ. ຂອງກິນເຮົາກໍເລີ່ມໝົດ ດຫຼາຍໄດ້ແລ້ວທຸກຄົນ ໜ້າເນີອັນນີ້ກໍຍັງບໍ່ມີຜູ້ໃດກິນເລີຍ ອ້າຍຄົນໄທເອົາມາຫັ້ນນະ. ແຟນເຮົາກໍໄດ້ຫັນໄປເບິ່ງວ່າ ຖ້າເນີເຫຼືອ ຫຼືວ່ານ້ຳຈິ້ມເຫຼືອນີ້ ຈ່າຍເຂົ້າໄປເທົ່າໃດຫັ້ນນະ. ເອົາເປັນວ່າຖ້ານ້ຳຈິ້ມເຫຼືອຫັ້ນນະ ຊິໄດ້ຈ່າຍຖ້ວຍລະ ໄມ່ໃຊ່ ຖ້ວຍລະ 20 ເຮີໆ. ຖ້າເປັນພວກເນີ ພວກກຸ້ງ ພວກອັນນັ້ນນະ ເບິ່ງຕາມຄວາມເໝາະສົມເດີທຸກຄົນ ວ່າໜ້ອຍຫຼືຫຼາຍຫັ້ນນະ. ຫຼັງຈາກທີ່ເຮົາກິນອີ່ມແລ້ວ ເຮົາກໍມາເບິ່ງຂອງສົ້ມຂອງຫວານ ກໍເລີຍມີທັງຢຳ ມີທັງອີ່ຫຍັງຄົບທຸກຢ່າງ ຂະໜົມກໍມີຫຼາຍໆ ເຂົ້າໜຽວມະມ່ວງກໍມີໄດ໋ທຸກຄົນ. ອັນນີ້ກໍຊິເປັນເຂົ້າໜຽວມະມ່ວງເດີຈ້າ ເປັນຕາແຊບຄັກ ແຕ່ວ່າສານີ້ບໍ່ໄດ້ກິນເລີຍ. ສາກໍຍ່າງເລາະເບິ່ງວ່າມັນມີເພີເລີແດ່. ອັນນີ້ກໍຊິເປັນແບບພວກອັນ ມະອຶມະອູບມະເພີເລີນະ ພວກວ່າຂອງຫວານທັງຫຼາຍກໍຊິໂລມຢູ່ແຖວນີ້ເດີທຸກຄົນ. ຍ່າງໄປຍ່າງມາກໍຮອດສົ້ມຕຳພີ້ໄດ໋ທຸກຄົນເອີຍ ມັນຊິມີຄົກສົ້ມຕຳ. ໂອ້ຍ ຖ້າຮູ້ແບບນີ້ນະ ສາມາດຕຳໝາກຫຸ່ງກິນແລ້ວ. ຕອນທີ່ສາມາຖ່າຍນີ້ກໍອ້າຍຄົນໄທກໍອອກໄປນັ່ງຖ້າຢູ່ລົດພຸ້ນແລ້ວ ຊິມາຕຳໝາກຫຸ່ງກິນກໍຢ້ານເພິ່ນຖ້າດົນຫັ້ນນະ. ອັນນີ້ກໍຊິເປັນມະມ່ວງດອງ ມະເກາະດອງແມ່ນບໍ່ທຸກຄົນ ແມ່ນບໍ່ ມະເກາະອັນນີ້ນະ ເຮີໆ. ແລ້ວກໍຍ່າງລຽບມາລຽບມາ ທາງນີ້ກໍຊິເປັນຂອງຫວານ ພວກຂະໜົມ ແລ້ວກໍຜົນລະໄມ້ອົບ ຜົນລະໄມ້ແຫ້ງ ອັນນີ້ກໍໄດ້ ຂະໜົມເຊາະ ຂະໜົມຊັນກໍມີໝົດທຸກຢ່າງເລີຍທຸກຄົນ. ໄປນະຈົນກິນບໍ່ໄຫວພຸ້ນແຫຼະ ແຕ່ວ່າສານີ້ບໍ່ທັນໄດ້ກິນເລີຍ ຂອງສົ້ມຂອງຫວານນະ ເພິ່ນກໍອອກໄປນັ່ງຢູ່ລົດຖ້າແລ້ວ ໄດ້ກິນແຕ່ໄອຕິມແທ່ງໜຶ່ງ. ເປັນໄປເລີຍ ເຮົາຄືໄດ້ກິນແຕ່ໄອຕິມແທ່ງໜຶ່ງ ເພາະວ່າຕອນເຮົາໄປຈ່າຍເງິນນະ ເຮົາຖາມເຂົາວ່າ ຂໍຕັກໄອຕິມແລ້ວເດີນອອກໄປເລີຍໄດ້ບໍ່? ເຂົາກໍເລີຍບອກວ່າໄດ້ ໄດ້ ເຮົາກໍເລີຍຕັກເອົາໄປສອງແທ່ງ ໄປໃຫ້ແຟນແທ່ງໜຶ່ງ ເຮີໆ. ສະຫຼຸບມື້ນີ້ກໍຄື ຄ່າເສຍຫາຍເຮົາກໍໝົດໄປ 1000 ກວ່າບາດເນາະທຸກຄົນ 1027 ບາດຈ້າທຸກຄົນ ໄປກິນມື້ນີ້ນະ. ອັນນີ້ກໍຊິເປັນໄອຕິມທີ່ເຮົາຕັກແລ້ວເດີນອອກໄປທີ່ຂໍເຂົາຫັ້ນນະ ເຮີໆ. ວ່າຕັກໄອຕິມໃຫ້ແຟນ ກໍອ້າຍຄົນໄທໄດ້ຖືມາໃຫ້ກໍໄດ້ ມັນບໍ່ໄດ້ໄປນຳໃດທຸກຄົນ ມັນກໍຊິຢືນຖ້າຢູ່ແຖວນີ້ແຫຼະ. ເອົາລະທຸກຄົນ ຂອບໃຈເດີທີ່ຮັບຊົມ ແລະ ຕິດຕາມ. ຄລິບນີ້ຂໍຈົບພຽງສ່ຳນີ້ເດີ.